ບ້ານເມືອງເຮົາຍັງເອົາໃຈໃສ່ອີ່ຫຼີ ອັນນີ້ເອົາສິ່ງຊົ່ວຮ້າຍມາຖິ້ມນຳກັນເນາະ. ຕີກະລໍລວມບໍ່ຫຼາຍເຮົານີ້ ຄົນນັ້ນ. ຕື່ນແຕ່ເດິກອີ່ຫຼີແຕ່ລະຄົນນີ້. ໂອ້ຍ ໄຕ້ອັນນີ້ເຍືອງຈົນບໍ່ເຫັນ. ຍິງເຂົ້າໄປປືນນະ ຍິງໃຫ້ລຸກ. ໂອ້ ຫຼາຍຄົນຫຼືຍັງຖິ້ມສິ່ງຊົ່ວຮ້າຍອັນນີ້ ບ້ານແລ້ວ. ປາດໂທ້ ບ້ານນ້ຳແຫຼມແລ້ວ ໄປ ພຸ້ນນະ. ອ້າວ ໂຍນລົງເຫວບາດນີ້ ສິ່ງຊົ່ວຮ້າຍນີ້ ບໍ່ວັດກໍໄດ້ ອັນນີ້ຊົ່ວຮ້າຍແຮງ. ເອົ້າ ໄປໄຫຼໄປນຳນ້ຳລຳໃນ ໄຫຼໄປນຳໂສກນຳເຫວເດີບາດນີ້. ໂອ້ ກັບບາດນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ສະບາຍດີພີ່ນ້ອງ FC ຕອນເຊົ້າຕອນເດິກພີ່ນ້ອງ. ເປີດພາບຂຶ້ນມານີ້ກະຫາລຸກນອນໃໝ່ພີ່ນ້ອງເອີຍ. ເຊົ້າເລີຍ ບໍ່ໄດ້ໄປທາງໃດ ມື້ວານນີ້ກໍໄດ້ ປວດຫົວຫຼາຍພີ່ນ້ອງເອີຍ. ທຳຄລິບກໍໄດ້ ກໍເລີຍພັກຜ່ອນຢຸດວານນີ້ເນາະ ກໍເລີຍບໍ່ໄດ້ໄປທາງໃດ. ຕອນແຕ່ເຊົ້າມານີ້ພີ່ນ້ອງເອີຍ. ເອົ້າ ໄຟດັບບາດນີ້. ພີ່ນ້ອງເອີຍ ເອົ້າ ຄືນີ້ລະ ເປັນຫຍັງເນາະ ໄຟຈັ່ງດັບ. ໂອ້ຍ ຕື່ນຕອນເຊົ້າມານີ້ກໍຊິມີ ຊິນັດພີ່ນ້ອງ ຊິອັນ ມາຖ່າຍຣີວິວ ຖ່າຍອັນທຽນບ້ານ. ຫຼາຍຄົນອາດຊິບໍ່ເຄີຍເຫັນທຽນບ້ານ ແບບວ່າຕອນເຊົ້າໆ ຕອນປະມານ 4-5 ໂມງເຊົ້າ 4 ໂມງເຊົ້າພີ່ນ້ອງເອີຍ. ແລະເພິ່ນຊິໄດ້ເອົາຂອງເກົ່າໃນເຮືອນໃນຊານເອົາໄປຖິ້ມລົງເຫວ ເປັນເດືອນສາມ ທຽນບ້ານ. ເພິ່ນວ່າເອົາສິ່ງຊົ່ວຮ້າຍອອກຈາກບ້ານຈາກເມືອງວ່າຊັ້ນ. ເປັນຄວາມເຊື່ອຂອງໂບຮານຕັ້ງແຕ່ກ່ອນພຸ້ນແຫຼະພີ່ນ້ອງເອີຍເນາະ. ເຮົາກໍຊິໄດ້ໄປເບິ່ງໄປຊົມນຳກັນ ບ້ານເມືອງເພິ່ນພາກັນເຮັດແນວໃດ. ເພິ່ນກໍຕື່ນໄປ ເຮົາກໍຊິເຮັດຄືເພິ່ນກັນພີ່ນ້ອງເອີຍ. ຕື່ນນອນໃໝ່ພີ່ນ້ອງເອີຍ. ອັນນີ້ກະ ທາງເຮົາກະຊິໄດ້ຣີວິວແບບຊີວິດໃຫ້ເບິ່ງ. ສຽງເອິກກະທຶກແລ້ວ ຕອນເຊົ້າ 4 ໂມງ 5 ໂມງເຊົ້າພີ່ນ້ອງເອີຍ. ເດິກດື່ນ ນີ້ ອີແມວລູກສາວກໍໄດ້ ພີ່ນ້ອງເອີຍ. ຄອຍເບິ່ງ ຄົນຫຼັ່ງໄປແລ້ວ. ໄປຫາກອງໄປຖິ້ມເຮົາກໍໄດ້ ອອກໄປ ອອກໄປ. ເຄາະໃຫ້ນະແມ່. ຫາແນວຫ້າງໆ ມາໃຫ້ຂ້ອຍນະແມ່. ໄປແນວໃດມັນກໍມີຂອງເອົາໄປຖິ້ມແລ້ວເດ້. ມີ ເອົາແຕ່ກະແຈເຈົ້າຫ້ອຍໄວ້ຫັ້ນແຫຼະ. ໄປໆ ອອກໄປ. ເອົາອັນນີ້ບໍ່ໄປຖິ້ມ? ຢູ່ ເອົາໄປຖິ້ມ. ຫື? ເອົາໄປຖິ້ມ ຂ້ອຍໄດ້ໝາເຂົ້າໄປ. ເອົາຫຍັງຊະ? ກະຊາມສີພາບ. ນີ້ຊິໄດ້. ກະຊາມສີຟ້າ ເຫັນບໍ່? ສະລະຄຸນີ້ ມັນແຕກ. ເອົາປືນມາແກັບຊະບໍ່? ປືນອີ່ຫຼີເນາະ. ເອົາລູກມາໄປໄງ? ໝູ່ໄປວິດເບິດລະ. ອອກໄປສິ່ງຊົ່ວຮ້າຍ. ນັ້ນເດ້ ບ່າວລີກໍເຄາະລະ. ໂອ້ ໝູ່ໄປວິດບໍ່ລະ ໂຕໄປເທື່ອນະ. ໄປ ໂອ້ ລູກຊາຍກໍໄດ້ມາຢືນເບິ່ງ. ໄຟກໍດຽວດັບດຽວນັ້ນຢູ່ ມັນທຽນບ້ານ ສິ່ງຊົ່ວຮ້າຍອອກໄປລະ. ໄຟເອົາສິ່ງຊົ່ວຮ້າຍໄປດັບເບິດບ້ານເນາະ. ມັນໄລ່ສິ່ງຊົ່ວຮ້າຍອອກໄປ ທຳມະຊາດອີ່ຫຼີນີ້. ປາດໂທ້ ພີ່ນ້ອງເອີຍ ມັນຍັງບໍ່ໄດ້ມີຫຍັງ ບໍ່ໄດ້ກະຊາມເດນີ້ ມີແຕ່ກະຊາມອັນນີ້. ໂອ້ ຜູ້ຄົນຫຼັ່ງໄຫຼໄປຖິ້ມສິ່ງຊົ່ວຮ້າຍຫຼາຍແຮງ. ລຸງວຽງກໍໄດ້ຫຍັງ ສິ່ງຊົ່ວຮ້າຍນະ? ໂອ້ຍ ເຂົ້າດຳເຂົ້າແດງ ເຂົ້າຫຍັງ ເຂົ້າເປືອກເຂົ້າສານນີ້ແຫຼະ. ແຕ່ບ່າວລີໄດ້ຫຍັງອັນນີ້ ສິ່ງຊົ່ວຮ້າຍ? ຊົ່ວຮ້າຍແຮງນະ. ຖາມລຸງປົງ ລາວໄດ້ຫຍັງສິ່ງຊົ່ວຮ້າຍນະ? ໂອ້ ເກລລີ ຕຳລ້ຽງ 20,000 ຄືນ ເອົາ ເອົາ ເຮົາ ຮຽບຮ້ອຍນຳພໍ່ເຄລລີເດີບາດນີ້. ຮຽບຮ້ອຍນຳພໍ່ເຄລລີ. ເຫັນແລ້ວ ພໍ່ເຄລລີຖືກເລກບໍ່? ວ່າວັນນັ້ນແຫຼະລາວວ່າ. ລຸງໄລບໍ່ໄດ້ນຳບໍ່ເນາະ? ເພິ່ນອອກຕາຍັງຍິງເພັດນັ້ນ ສອງບິນສາມບິນບໍ່ຖືກ. ແນ່ເນາະ. ລວຍໄປລວຍມາ ຈັນດີດູດເອົາເງິນມາໃຫ້. ແຕ່ຄົນໄປຖິ້ມສິ່ງຊົ່ວຮ້າຍຫຼາຍແທ້ນີ້. 20,000 ຄືນມື້ນີ້ ຊື້ເບິດຫຼາຍກວ່າຫັ້ນ. ຢາກດັງວ່າຊິຈ້າງເຂົາຢູ່ ຈ້າງວ່າຖືກເລກ ເຖົ້າຫາອ້າງ ຈ້າງ ຈ້າງອັນ ຜູ້ໃດມາຮອດກ່ອນກໍຖ້າກັນໄດ້. ໂອ້ ກຳລັງລໍຖ້າຢູ່ພຸ້ນ. ຮຽບຮ້ອຍລະ ເຈົ້າຖິ້ມສິ່ງຊົ່ວຮ້າຍໄປລະ. ໂອ້ຍ ປືນບໍ່ປືນ ຍັງປືນບໍ່ຍິງນະ. ວ່າແຕ່ບ້ານເມືອງເຮົາຍັງເອົາໃຈໃສ່ອີ່ຫຼີ ອັນນີ້ເອົາສິ່ງຊົ່ວຮ້າຍມາຖິ້ມນຳກັນເນາະ. ຕີກະລໍລວມບໍ່ຫຼາຍເຮົານີ້ ຄົນນັ້ນ. ຕື່ນແຕ່ເດິກອີ່ຫຼີແຕ່ລະຄົນນີ້. ໂອ້ຍ ໃຕ້ອັນນີ້ເຍືອງຈົນບໍ່ເຫັນ. ຍິງໄປປືນນະ ໂອ້ ຫຼາຍຄົນຫຼືຍັງຖິ້ມສິ່ງຊົ່ວຮ້າຍອັນນີ້. ບ້ານແລ້ວ ປາດໂທ້ ໄປນ້ຳແຫຼມແລ້ວ ໄປ ພຸ້ນນະ. ອ້າວ ໂຍນລົງເຫວບາດນີ້ ສິ່ງຊົ່ວຮ້າຍນີ້. ບໍ່ວັດກໍໄດ້ອັນນີ້ ຊົ່ວຮ້າຍແຮງ. ເອົ້າ ໄປ ໄຫຼໄປນຳນ້ຳລຳໃນ ໄຫຼໄປນຳໂຊກນຳເຫວເດີບາດນີ້. ໂອ້ ກັບບາດນີ້ ເພງເມືອມ່ວນຢ່າງດຽວເຮົາບາດນີ້ ມ່ວນຢ່າງດຽວ. ໂທ້ ຕາຍບາດນີ້ ບໍ່ຕ້ອງຫັນຫຼັງກັບບາດນີ້ ສິ່ງຊົ່ວຮ້າຍໂຍນລົງເຫວລະ. ບໍ່ມີລູກນະ ສັ່ງລວມວຽກໃຫຍ່ນີ້ ຄືຫຼາຍແທ້ເນາະ ຈະສຸດສາຍທາງ. ໃຜເປັນໃຜບໍ່ຢາກມາສົ່ງຄວາມຊົ່ວຮ້າຍໜີ ຄວາມຂີ້ຊ່ວຍໜີເວີຍ ເອົາບໍ່? ຂະໜາດຝົນແລ້ງແທ້ລາວຍັງມາ ແລ້ວລາວແຮ່ງແກ່ມາ ໄປປະຊຸມບໍ່ເຫັນລາວບໍ່? ມືດຄື ໂອ້ ທາງນີ້ຍັງຂົນສິ່ງຊົ່ວຮ້າຍໄປຢູ່. ປາດ ໂທ້ ສິ່ງຊົ່ວຮ້າຍຍັງທະຍອຍໄປບໍ່ຢ່າ ສິ່ງຊົ່ວຮ້າຍເນາະ. ປືນຢູ່ຈຸດໜຶ່ງຍິງອອກມາ. ປາດໂທ້ ມາຮອດເຮືອນແລ້ວບາດນີ້ພີ່ນ້ອງເອີຍ ໄປຖິ້ມສິ່ງຊົ່ວຮ້າຍ. ປາດໂທ້ ມັນເປັນຮີດເປັນຄອງບ້ານເມືອງ ຕັ້ງແຕ່ປູ່ຍ່າຕາຍາຍ ຕັ້ງແຕ່ສະໄໝດຶກດຳບັນແຕ່ກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບລົງແລ້ວ ໜາວ ເສັ້ນເສື້ອແຂນຍາວ ແມວກໍໄປຊິໄດ້ເຫັນແລ້ວແລ່ນຕ້ອນຮັບໂລດ. ອັນນີ້ແມວລູກ ໝາບັດເສຍ ລູກມັກລ້ຽງແມວ ເອົານອນນຳ ກໍນອນໃນມຸ້ງຄືກັນ. ໂອເຄພີ່ນ້ອງ ຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງ. ຖ່າຍເລື່ອງແປກໆລົງໃຫ້ເບິ່ງ ການໃຊ້ຊີວິດປະຈຳວັນພີ່ນ້ອງ. ວານນີ້ບໍ່ໄດ້ໄປຖ່າຍຄລິບທາງໃດ ຄືວ່າຫັ້ນລະ ພັກຜ່ອນເບົາບາງ ພັກຜ່ອນສະໝອງກ່ອນ. ເອົາ ໂອເຄພີ່ນ້ອງ.